ບາຍດີທຸກທ່ານເນາະ. ໃນຄລິບວິດີໂອນີ້ ຂ້າພະເຈົ້າຈະມາແນະນຳກ່ຽວກັບການຄຳນວນບວກ, ລົບ, ຄູນ ແລະ ຫານໃນໂປຣແກຣມ Excel ເນາະ. ນີ້ນະ ຂ້າພະເຈົ້າຈະໄປທາສີໃນແຕ່ລະຫ້ອງບວກ, ລົບ, ຄູນ, ຫານໃຫ້ຕ່າງກັນເນາະ ເພື່ອໃຫ້ທ່ານເບິ່ງງ່າຍຂຶ້ນເນາະ. ທຳອິດນີ້ໃຫ້ທ່ານສັງເກດເນາະ ຫ້ອງຕົວເລກທີ 1 ຈະມີ 100 ຫ້ອງຕົວເລກທີ 2 200 ຕົວເລກທີ 3 300. ວິທີບວກເລກງ່າຍໆເນາະ ໃຫ້ທ່ານວາງເມົາສ໌ໄປທີ່ຫ້ອງບວກເນາະ ໝາຍເທົ່າກັບເນາະ ແລ້ວເລືອກຫ້ອງຕົວເລກທີ 1 ເນາະ ບວກຫ້ອງຕົວເລກທີ 2 ບວກຫ້ອງຕົວເລກທີ 3. ຫຼັງຈາກບວກຫ້ອງທີ່ທ່ານຕ້ອງການບວກແລ້ວເນາະ ໃຫ້ Enter ເລີຍ Enter ອາດຈະໄດ້ຜົນບວກຂອງຫ້ອງທີ 1 ຫ້ອງທີ 2 ແລະ ຫ້ອງທີ 3 ອອກມາ. ທ່ານສາມາດລາກລົງມາເລີຍເນາະ ບໍ່ຈຳເປັນຕ້ອງໄປບວກຄືກັບທີ່ຂ້າພະເຈົ້າບວກໃນຫ້ອງທີ 1 ນີ້ເນາະ. ມີແຕ່ໃຫ້ທ່ານຄລິກເມົາສ໌ທີ່ຜົນບວກເນາະ ແລ້ວມາສັງເກດຢູ່ແຈນີ້ນະ ຈະມີເຄື່ອງໝາຍສີດຳໆ ເປັນໝາຍບວກສີດຳໆ ໃຫ້ທ່ານຈັບແລ້ວລາກລົງມາຈົນຮອດຫ້ອງສຸດທ້າຍເນາະ. ທ່ານກໍຈະໄດ້ຜົນບວກຂອງຕົວເລກຫ້ອງທີ 1 ຫ້ອງທີ 2 ແລະ ຫ້ອງທີ 3 ເປັນ 600 ເນາະ. ບັດນີ້ເນາະ ລົບເນາະ ຂ້າພະເຈົ້າຈະເອົາຕົວເລກທີ່ໃຫຍ່ກວ່າມາລົບຕົວເລກທີ່ນ້ອຍກວ່າ. ໃນທີ່ນີ້ຂ້າພະເຈົ້າຈະເອົາຜົນບວກມາລົບໃຫ້ກັບຕົວເລກຫ້ອງທີ 3 ເນາະ. ວິທີກໍຄືໃຫ້ທ່ານວາງເມົາສ໌ໄປທີ່ຫ້ອງໝາຍລົບ ແລ້ວໝາຍເທົ່າກັບເນາະ ແລ້ວເລືອກຕົວເລກທີ່ທ່ານຕ້ອງການລົບເນາະ ເອົາ 600 ມາລົບໃຫ້ 300. ຫຼັງຈາກລົບແລ້ວໃຫ້ທ່ານ Enter ເລີຍ ຈະໄດ້ຜົນລົບອອກມາ ກໍຄື 600 ລົບ 300 ອອກ 300 ຖືວ່າຖືກຕ້ອງເນາະ. ເຮົາມີແຕ່ລາກລົງມາເລີຍ ມາຈັບຢູ່ແຈຂອງຜົນລົບ ແລ້ວກໍລາກລົງມາຈາກສຸດທ້າຍນີ້ ກໍໄດ້ຜົນລົບອອກມາເນາະ. ຕົວນີ້ກໍແມ່ນການລົບເລກນະ. ຫຼັງຈາກນັ້ນ ການຄູນເລກ ໃນຫ້ອງຜົນຄູນນີ້ ຂ້າພະເຈົ້າຈະເອົາຫ້ອງທີ 2 ມາຄູນໃຫ້ຫ້ອງຕົວເລກທີ 3 ເນາະ. ງ່າຍໆຄືກັນນະ ມີແຕ່ໃຫ້ທ່ານໝາຍເທົ່າກັບ ແລ້ວຄລິກໄປທີ່ຫ້ອງຕົວເລກທີ 2 ແລ້ວຄູນເນາະ. ການຄູນເລກໃນລະບົບ Excel ກໍຄືໝາຍກະດາວເນາະ ໝາຍຄູນປັບ ແລ້ວໄປເລືອກຫ້ອງທີ່ຕ້ອງການຄູນ ກໍຄືຫ້ອງຕົວເລກທີ 3 Enter ຈະໄດ້ຜົນຄູນອອກມາກໍຄື 60,000 ເນາະ. ທ່ານກໍລາກລົງມາຈາກສຸດທ້າຍ. ຕົວນີ້ກໍແມ່ນການຄູນເລກເນາະ. ສຸດທ້າຍກໍຄືການຫານເລກ. ໃນທີ່ນີ້ເນາະ ຂ້າພະເຈົ້າຈະເອົາຫ້ອງຜົນຄູນມາຫານໃຫ້ຫ້ອງຜົນລົບເນາະ. ໝາຍເທົ່າກັບເນາະ ເລືອກຫ້ອງຜົນຄູນປັບ ແລ້ວວາງເຄື່ອງໝາຍຫານ. ເຄື່ອງໝາຍຫານໃນໂປຣແກຣມ Excel ກໍຄືເຄື່ອງໝາຍ slash ເອງ. ຫານໃຫ້ຜົນລົບເນາະ. ຫານແລ້ວທ່ານກໍ Enter 60,000 ມາຫານໃຫ້ 300 ກໍຖືກ 200 ຖືວ່າຖືກຕ້ອງເນາະ. ຫຼັງຈາກນັ້ນທ່ານກໍມີແຕ່ລາກລົງມາຈົນຈຳຫ້ອງສຸດທ້າຍທີ່ທ່ານຕ້ອງການຫາ ທີ່ທ່ານຕ້ອງການຜົນຫານ. ທ່ານກໍຈະໄດ້ວ່າຜົນຫານຂອງຫ້ອງຕໍ່ໆມາອອກມາຕາມທີ່ທ່ານຕ້ອງການເລີຍເນາະ. ນີ້ກໍເປັນການຄຳນວນບວກ, ລົບ, ຄູນ, ຫານໃນໂປຣແກຣມ Excel ເນາະ. ຫວັງຢ່າງຍິ່ງວ່າຄລິບວິດີໂອນີ້ຈະເປັນປະໂຫຍດສຳລັບບັນດາທ່ານທີ່ຮຽນ Excel ໃໝ່ ຫຼື ຍັງບໍ່ທັນຮູ້ Excel ເນາະ ແລະ ເປັນຈຸດເລີ່ມຕົ້ນທີ່ດີໃນການຮຽນຄຳນວນເລກບວກ, ລົບ, ຄູນ, ຫານເນາະ.